ສະບາຍດີທຸກທ່ານເນາະ, ຍິນດີຕ້ອນຮັບທ່ານເຂົ້າມາສູ່ແຊນແນວເນາະ ຫຼືວ່າເປັນວິດີໂອສຶກສາຮ່ຳຮຽນດ້ວຍຕົນເອງທາງດ້ານຄອມພິວເຕີເນາະ. ແລະ ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບ Microsoft Office ເນາະ. ໃນບົດກ່ອນຂ້າພະເຈົ້າໄດ້ແນະນຳໄປແລ້ວເນາະ ກ່ຽວກັບ Microsoft Office ເນາະ. ຖ້າພວກທ່ານຢາກເບິ່ງຄືນໄດ້ ກໍສາມາດເຂົ້າມາເບິ່ງຄືນໄດ້ທີ່ YouTube ເນາະ. ແຕ່ລະບົດຮຽນທີ່ຂ້າພະເຈົ້າສອນໄປ ຂ້າພະເຈົ້າຈະເອົາລົງໄວ້ນີ້ເນາະ, ໂດຍທີ່ເຮົາເຂົ້າ YouTube ມາຕີໃສ່ແຊນແນວເນາະ CAT ລາວເນາະ. ຖ້າພວກທ່ານໄດ້ກົດ Subscribe ນີ້ ຖືວ່າ ເອີ້ນວ່າພວກທ່ານໄດ້ຕິດຕາມພວກເຮົາເນາະ, ເວລາພວກເຮົາໄດ້ອັບໂຫຼດວິດີໂອໃໝ່ໆ ແມ່ນພວກທ່ານຈະສາມາດຮັບຮູ້ໄດ້ເນາະ. ຖືວ່າໂຕນີ້ຈະເປັນແຊນແນວເນາະ ທີ່ວ່າວິດີໂອບົດຮຽນຕ່າງໆ ຂ້າພະເຈົ້າຈະເອົາມາລົງໄວ້ນີ້ເນາະ. ແລະ ອີກເພຈໜຶ່ງຈະເປັນເພຈກ່ຽວກັບ ຢູ່ໃນ Facebook ເນາະ ຊື່ IT ຄົນລາວເນາະ ຫຼືວ່າທ່ານສາມາດເສີດຢູ່ໃນນີ້ໄດ້ ກໍຄືຮຽນຄອມພິວເຕີດ້ວຍຕົນເອງເນາະ. ກໍຢ່າລືມກົດໄລກົດແຊເພື່ອວ່າແນະນຳຕໍ່ໆກັນໄປເນາະ ເພື່ອໃຫ້ໄດ້ສຶກສາຮ່ຳຮຽນນຳກັນເນາະ. ແລະ ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບ Microsoft Office Word ເນາະ. ຖືວ່າ Microsoft Office Word ຕົວນີ້ຂ້າພະເຈົ້າແນະນຳໄປແລ້ວເນາະ ກ່ຽວກັບພື້ນຖານຕ່າງໆເນາະ. ແລ້ວມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບການໃຊ້ເມນູ Home ແລ້ວກໍການບັນທຶກເອກະສານ, ການເປີດເອກະສານ ແລ້ວກໍການປິດຕ່າງໆເນາະ. ທຳອິດເນາະ ເຮົາເປີດ Office Word ຂຶ້ນມາເນາະ. ຄືໃນຫຼັກການຂອງການເຮັດເອກະສານພາສາລາວເຮົາເນາະ ເຮົາຈະຕ້ອງໄດ້ມາຕັ້ງຄ່າ ເອີ້ນວ່າຕັ້ງຄ່າໜ້າເຈ້ຍເນາະ. ການຕັ້ງຄ່າໜ້າເຈ້ຍນີ້ຈະມີສອງຮູບແບບ ກໍຄືເຮົາສາມາດຕິກໃສ່ນີ້ກໍໄດ້ Top ຈະແມ່ນຂອບເທິງສອງເນາະ. ຕົວນີ້ຈະເປັນມາດຕະຖານຂອງປີ 2016 ເຮົານີ້ເລີຍເນາະ. Left ຈະເປັນເບື້ອງຊ້າຍ ຈະເປັນສາມ, Bottom ນີ້ຂອບທາງລຸ່ມເນາະ ທາງຂວາຈະເປັນສອງຄືກັນເນາະ. ຂະໜາດເຈ້ຍຈະເປັນ ສົມມຸດວ່າພິມລວງຕັ້ງກໍລວງຕັ້ງເນາະ, ພິມລວງນອນກໍເລືອກລວງນອນເນາະ. ເຈ້ຍຈະເປັນປະເພດເຈ້ຍ A4 ເນາະ ທີ່ເຮົາເລືອກພິມ. ໂອເຄ ນະ ເຮົາກໍໄດ້ໜ້າເຈ້ຍຂຶ້ນມາເນາະ. ຫຼັງຈາກໄດ້ໜ້າເຈ້ຍຂຶ້ນມາແລ້ວນີ້ ເຮົາຈະໄປຮຽນຮູ້ເມນູ Home ມັນຈະມີຫຍັງແດ່ນະ Cut Copy Paste ເລືອກຟອນ ເລືອກຂະໜາດຟອນເນາະ. ຕົວຢ່າງເຮົາຈະໄປຮຽນພິມພາສາລາວເລີຍເນາະ. ປັດຈຸບັນທີ່ນິຍົມກັນໃຊ້ກໍຄືເພັດສະຫຼາດ OT ຕິກເອົານະ ຂະໜາດໜັງສື 12 14 ເນາະ. ຕົວນີ້ຈະເປັນນຳກຳເນາະ. ຂ້າພະເຈົ້າຈະພິມຄຳຂວັນກ່ອນເນາະ ຕົວຢ່າງ ເປີດພາສາລາວຂຶ້ນມາເນາະ. ມາຊີ້ເບິ່ງຕົວ ລ ນີ້ຕ້ອງເປັນ Unicode ເນາະ. ຄືໄລຍະຜ່ານມາທີ່ເຮົາເຄີຍໃຊ້ຈະເປັນ ລ ດຳ, ລ ດຳຈະເປັນ LS Win ກໍຄືຈຳພວກນີ້ມາໃຊ້ນາມສະກຸນລາວເນາະ. ນາມສະກຸນລາວ ຕົວຢ່າງວ່າໄຊເສດຖາລາວບໍ ເອໄລລາວບໍເນາະ ໃນຈຳພວກນາມສະກຸນລາວເນາະ. ຖ້າມາພິມນາມສະກຸນ OT ກັບນາມສະກຸນ Unicode ເຮົາຕ້ອງໄດ້ປ່ຽນຕົວນີ້ເປັນຕົວ ລ ແດງ ຄວາມໝາຍກໍຄື Font Code ເປັນ Unicode ເນາະ. ຕົວຢ່າງເຮົາຈະມາພິມຄຳຂວັນນະ ນະ. ນີ້ ເຫັນບໍ່? ຜູ້ທີ່ວ່າເຄີຍໃຊ້ກະຈະຖືວ່າວິດີໂອນີ້ເປັນວິດີໂອທີ່ງ່າຍແລ້ວເນາະ, ແຕ່ວ່າຜູ້ທີ່ຍັງບໍ່ເຄີຍໃຊ້ຈັກເທື່ອ ຖືວ່າຈະເປັນວິດີໂອທີ່ຄ່ອນຂ້າງຍາກໃຫ້ແກ່ເຂົາເຈົ້າເນາະ. ແຕ່ຟອນທີ່ເຮົາໃຊ້ພິມມັນຈະແມ່ນເພັດສະຫຼາດເນາະ OT ນະ. ຂະໜາດພິມຈະແມ່ນ ຄືຄຳຂວັນຈະແມ່ນຂະໜາດດຳເນາະ. ສ່ວນຫຼາຍເຂົາຈະມັກໃຊ້ 14 ຫຼື 12 ນະ. ແລ້ວບາດນີ້ຕົວໜັງສືທົ່ວໄປເດ ເຮົາກໍຕິກອອກ. ເນາະ ອັນນີ້ຖືວ່າເປັນການເລືອກຟອນ ແລ້ວກໍປັບຕົວໜັງສື. ຕົວຢ່າງວ່າຂ້າພະເຈົ້າຢາກປັບຕົວງຽງຕົວນັ້ນກໍໄດ້ນະ ຢູ່ນະ ເຫັນບໍ່? ຈະແຕກຕ່າງ. ມາສັງເກດເບິ່ງໜ້າຕ່າງມັນຄືນ້ອຍແທ້ເນາະ, ເຮົາກໍສາມາດປັບຂຶ້ນໄດ້ໂດຍທີ່ວ່າມັນເລື່ອນເລືອກເອົານີ້. ອັນນີ້ມັນແລ້ວແຕ່ເຮົາຢາກປັບມາໃຫ້ມັນເບິ່ງງ່າຍເນາະ. ຕົວຢ່າງເຮົາຂີດຂ້າຕົວ U ອອກເນາະ, ງຽງອອກ ເພີ່ມຂະໜາດຂຶ້ນມານະ. ຕົວນີ້ຈະເປັນຮອຍສອງເນາະ ຫຼືວ່າຕົວນີ້ເປັນກຳລັງສອງເນາະ. ເວລາທີ່ເຮົາຈະໄດ້ໃຊ້ກັບຕົວເລກບໍ່ຫຍັງຕ່າງໆ ແມ່ນຕົວນີ້ຂ້າພະເຈົ້າຈະແນະນຳເພີ່ມເຕີມເນາະ. ຕົວນີ້ຈະເປັນຮູບແບບຕົວໜັງສືນະ ແບບຫຼາຍໆຢ່າງທີ່ເຮົາມັກປັບ, ບໍ່ມັກຂີດຂ້າກໍຕິກອອກເນາະ ນະ ຈະເປັນຮູບແບບສຳເລັດຮູບມາເນາະ, ພຽງແຕ່ເຮົາເລືອກເອົານະ. ຄືປະເພດນີ້ເດ້ ຖ້າດຳມາເດີ ຢາກປ່ຽນສີມັນນະ ນະ. ອັນນີ້ມັນເພີ່ມໜັງສືໃຫຍ່ຂຶ້ນ, ຕົວນີ້ຫຼຸດໜັງສືນ້ອຍລົງ, ກໍຄືກັນກັບເລືອກຢູ່ນີ້ເນາະ. ຕົວນີ້ຈະເປັນ ເອີ້ນວ່າປັບຕົວໜັງສືຈະຢູ່ທາງຊ້າຍທາງຂວາ ເຫັນບໍ່? ເຄິ່ງກາງ. ຄືຕົວນີ້ເດ້ ຕົວນີ້ຈະປັບໃຫ້ທັງສອງຂ້າງເທົ່າກັນ ເວລາທີ່ເຮົາພິມເອກະສານຫຼາຍໆ ເປັນໜ້າ ເພື່ອມັນຈະຈັດໃຫ້ມັນງາມຕາເນາະ. ຕົວຢ່າງຂ້າພະເຈົ້າຈະ ຖ້າດຳມາຕົວນີ້ແລ້ວ ຂ້າພະເຈົ້າຈະກັອບປີ້ເນາະ, ກັອບປີ້ແລ້ວກໍເອົາຕໍ່ດຽວເລີຍຊະ ແລ້ວກໍແພດລົງເນາະ. ກັບຄືນກັນເດີ. ສົມມຸດວ່າໜັງສືຈະບໍ່ພຽງດຽວນີ້ ເວລາເຮົາມາປັບເອົາຕົວນີ້ ສ່ວນນີ້ຈະພຽງແຕ່ປຶບເນາະ. ເວລາເຮົາເຮັດເອກະສານເນາະ ມັນຈະເບິ່ງໃຫ້ມັນງາມຕາຂຶ້ນ ຕົວນີ້ເນາະ. ແລ້ວບາດນີ້ຕົວນີ້ເດ້ ບາດນີ້ ສົມມຸດວ່າຖ້າດຳມາແປງຕົວນີ້ເປັນສີພື້ນເນາະ. ຕົວຢ່າງວ່າເຮົາຢາກໃສ່ສີພື້ນໃຫ້ຈຳພວກນີ້ເປັນສີອື່ນ ເຫັນບໍ່ນະ? ບໍ່ຢາກໃສ່ກໍເລືອກເອົາ no color ນະ. ໂອເຄ ແລ້ວຈຸດເທິງນີ້ເດ້ ຈຳພວກເຮັດເລກຍໍໜ້ານະ ກໍສາມາດເລືອກໄດ້ ຕົວຢ່າງເລືອກຮູບແບບໃດ ແບບນີ້ບໍ່ ສາມາດພິມ ຕົວຢ່າງຂ້າພະເຈົ້າອອກມານີ້ເນາະ ເລືອກຍໍໜ້າແບບນີ້ ສົມມຸດນະ ເອັນເຕີລົງ ມັນຈະຂຶ້ນເລີຍນະ. ນີ້ນະ ແບບທີ່ ສົມມຸດວ່າເລືອກແບບຮູບແບບຍໍໜ້າແບບນີ້ກໍຄືກັນເນາະ. ນະ ອັນນີ້ເປັນກ່ຽວກັບຍໍໜ້າ ແລ້ວຕົວນີ້ກໍເປັນຍໍໜ້າຍ່ອຍໆລົງມາເນາະ. ກໍຄືຕົວນີ້ເດ້ ຕົວນີ້ຈະເປັນຈັດການກ່ຽວກັບຈັດລຽງເນາະ. ສົມມຸດຈັດລຽງ ສ່ວນຫຼາຍເຮົາບໍ່ສູ່ໃຊ້ດອກ ເພາະວ່າສ່ວນຫຼາຍເຂົາໃຊ້ແຕ່ໜັງສືສາກົນ ແຕ່ A ເຖິງ Z ບໍ່ ອີ່ຫຍັງຕ່າງໆ. ຄືຕົວຄູ່ນີ້ຈະເປັນສີພື້ນທີ່ມັນໝົດແຖວເລີຍເນາະ. ມັນຈະແຕກຕ່າງຕົວນີ້ເນາະ ສັງເກດເດີ ນະ ເຫັນບໍ່? ສີພື້ນຕົວນີ້ກັບສີນີ້ ພື້ນຕົວນີ້ຈະແຕກຕ່າງກັນເນາະ. ແຕ່ບັດນີ້ຕົວນີ້ເດ້ ລື່ອນອອກມາເບິ່ງ ໃສ່ຫຍັງ ໃສ່ border ມັນເນາະ. ຄ້າຍໆຕາຕະລາງເນາະ ຄວາມໝາຍໃສ່ຂອບມັນນັ້ນແຫຼະນະ. ຄືແບບນີ້ຄືບົດທີໜຶ່ງ ຂ້າພະເຈົ້າໄດ້ແນະນຳໄປແລ້ວ ກ່ຽວກັບຮູບແບບມັນນະ ສາມາດປັບປ່ຽນໄດ້ຕາມໃຈນະ. ຫຼັງຈາກສຳເລັດເອກະສານແລ້ວເດ້ ບາດນີ້ເຮົາກໍສາມາດບັນທຶກເອກະສານໄວ້ໄດ້ເນາະ. ເຮົາກໍສາມາດເຂົ້າ File ແລ້ວກໍ Save. Save ມັນຈະມີສອງຮູບແບບ ຄື Save ແລະ Save As. Save As ນີ້ໝາຍຄວາມວ່າເຮົາສາມາດຕັ້ງຊື່ໃໝ່ໄດ້ເນາະ. ຖ້າ Save ນີ້ເດ້ ຖ້າເຮົາຕັ້ງຊື່ເອກະສານໄປແລ້ວ ມັນຈະເຂົ້າໄຟລ໌ນັ້ນເລີຍເນາະ. ຕົວຢ່າງ Save ຊື່ໄຟລ໌ເອກະສານຕົວນີ້ເນາະ ຂ້າພະເຈົ້າ Save ຢູ່ Document ໄດ້ເລີຍ Save ແລ້ວກໍປິດ. ເປີດມາໃຊ້ງານຄືນເມື່ອ ເປີດກັບ Open ນີ້ ຂ້າພະເຈົ້າ Save ໃນ Document ເລີຍນະ. ເຮົາຢາກຮູ້ວ່າຊ່ອງໃດ ເຮົາກໍຕ້ອງເບິ່ງນີ້ 24 User Document ຊື່ນີ້ນະ. ບາດນີ້ເຮົາສາມາດ Save As ໄດ້ ກໍຄື Save As ນີ້ເພື່ອປ່ຽນຊື່ ຕົວຢ່າງວ່າ Word 02 Save ໄດ້ ໂອເຄນະ. ແລ້ວມັນຈະມີເມນູ Close. Close ຕົວນີ້ຈະແມ່ນປິດເອກະສານນີ້ Close ນະ. ລອງປິດເອກະສານຊື່ ແຕ່ໜ້າຕາ Word ຍັງບໍ່ປິດເນາະ. ເຮົາກໍສາມາດສ້າງ New ໃໝ່ຂຶ້ນມາໄດ້ New ເນາະ. ເວລາເຂົ້າມາ ອັນນີ້ຈະເປັນເອກະສານທີ່ເຮົາໄດ້ໃຊ້ມັນ ແລ້ວກະໂຟນເດີທີ່ມັນເອກະສານເກັບໄວ້ເນາະ. ຕົວຢ່າງ ຂ້າພະເຈົ້າຈະແນະນຳ New ເນາະ New Blank ໂລດ. ຖ້າທ່ານມັກເລືອກເອກະສານແບບ From ແບບລຸ້ນໃດ ມັນກໍມີໝົດນີ້ນະ. ແຕ່ວ່າໃນເອກະສານ ຂ້າພະເຈົ້າຈະເລືອກແບບໜ້າເຈ້ຍຂາວ Blank ແລ້ວກໍກົດ Create ເນາະ. ອັນນີ້ແມ່ນສ້າງເອກະສານໃໝ່ເນາະ. ເລືອກ Font ເລືອກຂະໜາດ ແລ້ວກໍພິມ. ເລືອກ Font ແລ້ວກໍຈະລືມມາປັບຕົວລໍໃຫ້ມັນແດງຂຶ້ນ ແລ້ວຈຶ່ງພິມໄດ້ເນາະ. ເຈົ້າ ຖືວ່ານັ້ນກໍເປັນບົດຮຽນທີສອງທີ່ຂ້າພະເຈົ້າໄດ້ແນະນຳໄປກ່ຽວກັບ Microsoft Office Word ເນາະ. ຫວັງວ່າຈະເປັນຄຸນປະໂຫຍດແກ່ຜູ້ທີ່ວ່າກຳລັງຢາກສຶກສາຮ່ຳຮຽນເນາະ ແລະ ຢ່າລືມເຂົ້າມາ Channel ຂອງພວກເຮົາເພື່ອກົດຕິດຕາມເນາະ, ຕິດຕາມພວກເຮົາ ເພື່ອວ່າເວລາພວກເຮົາອັບເດດວິດີໂອໃໝ່ໆ ແລ້ວພວກທ່ານຈະໄດ້ຮູ້ນຳເນາະ ແລ້ວກໍສາມາດຕິດຕາມວິດີໂອໃໝ່ໆຂອງພວກເຮົາໄດ້ເນາະ. ແລ້ວກໍຢ່າລືມເຂົ້າມາກົດໄລກົດແຊໃນແຟນເພຈນີ້ເນາະ ເພື່ອຕິດຕາມພວກເຮົາເນາະ. ແລ້ວກໍຂໍຂອບໃຈເນາະ, ພົບກັນໃນວິດີໂອໜ້າເນາະ. ຂໍຂອບໃຈ.